ໂຄງການປູກຈິດສຳນຶກ ແລະ ຄວາມຮູ້ໃນການຄຸ້ມຄອງສິ່ງເສດເຫຼືອໃນຊຸມຊົນ ແລະ ເຮັດຫັດຖະກຳຈາກສິ່ງເສດເຫຼືອທີ່ຖິ້ມແລ້ວນຳມາໃຊ້ຄືນໃໝ່. ໂຄງການດັ່ງກ່າວໄດ້ສຸມໃສ່ການປັບປຸງທາງດ້ານການປະຕິບັດໃນການຈັດການຂີ້ເຫຍື້ອໃນທ້ອງຖິ່ນ ແລະ ຊຸມຊົນເປົ້າໝາຍແບບຍືນຍົງ ແລະ ໄດ້ມີການພັດທະນາທັກສະຂອງຄົນພິການໃນງານສີມືຫັດຖະກຳ ເພື່ອນຳໃຊ້ສິ່ງເສດເຫຼືອທົ່ວໄປນຳມາໃຊ້ຄືນໃໝ່. ຈຸດປະສົງຂອງໂຄງການນີ້ແມ່ນສົ່ງເສີມ ແລະ ສະໜັບສະໜູນໃຫ້ຄົນພິການໃນຊຸມຊົນຂອງເຂົາເຈົ້າ ເພື່ອປູກຈິດສຳນຶກກ່ຽວກັບຄວາມເສຍຫາຍຕໍ່ກັບສິ່ງແວດລ້ອມຈາກການຖິ້ມຂີ້ເຫຍື້ອທີ່ບໍ່ຖືກວິທີ ແລະ ຄວາມອັນຕະລາຍຂອງສິ່ງເສດເຫຼືອທີ່ມີມົນລະພິດຕົກຄ້າງ, ເຊິ່ງມັນອາດນຳເຂົ້າໄປສູ່ຕ່ອງໂສ້ອາຫານໃຫ້ແກ່ສະມາຊິກໃນຊຸມຊົນທ້ອງຖິ່ນ, ເຮັດໃຫ້ຜູ້ມີສຸຂະພາບແຂງແຮງດີສາມາດເຈັບປ່ວຍໄດ້. ເພື່ອເປັນຕົວແບບຢ່າງທີ່ດີ ແລະ ເປັນຜູ້ນຳພາເພື່ອກະຕຸກຊຸກຍູ້ຊຸມຊົນໃນການຫຼຸດຜ່ອນປະລິມານຂີ້ເຫຍື້ອ ແລະ ການແຍກຂີ້ເຫຍື້ອ, ໂດຍສະເພາະຂີ້ເຫຍື້ອພລາສຕິກໃນທ້ອງຖິ່ນ ໃຫ້ສາມາດນຳກັບມາໃຊ້ຄືນໃໝ່ໄດ້. ເພື່ອສະແດງໃຫ້ເຫັນ ແລະ ແບ່ງປັນທັກສະຂອງການຜະລິດຫັດຖະກຳທີ່ເຮັດຈາກວັດສະດຸພລາສຕິກທີ່ຖິ້ມແລ້ວ ນຳມາໃຊ້ຄືນໃໝ່ ແລະ ສາມາດສ້າງເປັນລາຍຮັບຈາກການຂາຍໄດ້. ໃນຄວາມພະຍາຍາມທີ່ຜ່ານມາ ເຫັນໄດ້ວ່າຄົນພິການມັກຈະຖືກເບິ່ງຂ້າມ, ໂດຍສະເພາະແມ່ນການເຂົ້າຮອດເຂົ້າເຖິງການປູກຈິດສຳນຶກຂອງຊຸມຊົນກ່ຽວກັບການປັບປຸງການປະຕິບັດໃນການຄຸ້ມຄອງສິ່ງເສດເຫຼືອ ແລະ ການກຳຈັດຂີ້ເຫຍື້ອທີ່ຖືກວິທີ. ສຳລັບທາງກຸ່ມຂອງພວກເຮົາທີ່ວ່າໄດ້ເຂົ້າຮ່ວມໃນໂຄງການຂອງໂຕນີ້ມາ, ພວກເຮົາກໍໄດ້ຮຽນຮູ້ຫຼາຍຢ່າງ, ບໍ່ວ່າຈະເປັນການຄັດແຍກຂີ້ເຫຍື້ອ, ບໍ່ວ່າການຈະເອົາສິ່ງເສດເຫຼືອຫັນປ່ຽນມາເປັນສິນຄ້າທີ່ວ່າໃຫ້ມັນມີຄຸນນະພາບ, ມີລາຄາເພີ່ມຂຶ້ນ. ພວກເຮົາກໍໄດ້ຫັນປ່ຽນຈາກໂຄງການທີ່ໄດ້ມາ. ຜ່ານມາພວກເຮົາບໍ່ໄດ້ມີໂຄງການ, ບໍ່ຮູ້ກ່ຽວກັບກິດຈະກຳຂອງໂຕນີ້, ສິ່ງເສດເຫຼືອອີ່ຫຍັງຕ່າງໆ ພວກເຮົາກໍໄດ້ເອົາຖິ້ມໄປ. ແຕ່ພາຍຫຼັງທີ່ວ່າພວກເຮົາຮູ້ແລ້ວວ່າຮູ້ສັບພະຄຸນຂອງມັນ, ຮູ້ຄຸນຄ່າຂອງມັນ, ພວກເຮົາກໍໄດ້ເອົາມາຄັດແຍກຂີ້ເຫຍື້ອແຕ່ລະປະເພດ ແລະ ສິ່ງເສດເຫຼືອແຕ່ລະປະເພດ ວ່າປະເພດໃດທີ່ວ່າສາມາດເປັນຣີໄຊໂຄໄດ້, ສາມາດຜະລິດເປັນສິນຄ້າຂອງພວກເຮົາໄດ້, ພວກເຮົາກໍໄດ້ຮຽນຮູ້ຈາກໂຄງການຂອງໂຕນີ້ມາຄືກັນ. ສະນັ້ນ, ຈຶ່ງໄດ້ສຸມໃສ່ເພື່ອຊຸກຍູ້ການມີສ່ວນຮ່ວມຂອງຄົນພິການໃນການເຂົ້າຮ່ວມກິດຈະກຳກັບຊຸມຊົນ. ທັງໝົດແມ່ນໄດ້ສົ່ງເສີມຄວາມສາມາດຂອງເຂົາເຈົ້າໃຫ້ມີຄຸນຄ່າ, ເຮັດໃຫ້ເຂົາເຈົ້າສາມາດປັບປຸງທັກສະຂອງເຂົາເຈົ້າເອງ. ເຮົາໄດ້ໄປຮຽນມາ, ຮຽນຮູ້ວ່າ ອັນຂີ້ເຫຍື້ອ ອັນໃດບໍ່ເປັນຕາເອົາ, ອັນໃດເປັນຕາເອົາ, ເຮົາກໍຈະຫາກໍຮູ້, ຫາກໍຮຽນຮູ້ ແລ້ວກໍຫາກໍມາເກັບມາ. ເຈົ້າ ແລ້ວກໍຊິໄດ້ອັນ ບອງເບຍນີ້ກໍຊິໄດ້ທຸບ ແລ້ວກໍອັນນີ້ກໍໄດ້ຂາຍເດີ ນີ້ ອັນນີ້. ຍິ່ງໄປກວ່ານັ້ນ, ດ້ວຍການເຂົ້າຮອດເຂົ້າເຖິງຂໍ້ມູນຂ່າວສານກ່ຽວກັບການຄຸ້ມຄອງສິ່ງເສດເຫຼືອ ໂດຍຜ່ານໂຄງການທີ່ໄດ້ນຳເອົາບັນດານິຕິກຳ, ກົດໝາຍ ແລະ ລະບຽບການຂອງສິ່ງແວດລ້ອມ ສອດແຊກເຂົ້າໃນບົດຮຽນ, ເຮັດໃຫ້ເຂົາເຈົ້າຍິ່ງໄດ້ຮັບຄວາມຮູ້ຫຼາຍຂຶ້ນ. ຄົນພິການ ແລະ ກຸ່ມພັດທະນາຊຸມຊົນກໍໄດ້ມີແນວຄວາມຄິດທີ່ເປັນນະວັດຕະກຳໃໝ່ ສ້າງຂຶ້ນມາເອງແບບມີຄວາມຍືນຍົງ, ເຮັດໃຫ້ເປັນວົງຈອນທີ່ສຳຄັນຂອງການມີສ່ວນຮ່ວມ ແລະ ແຮງຈູງໃຈໃນຊຸມຊົນຂອງເຂົາເຈົ້າ. ໃນນີ້, ທີມງານໂຄງການໄດ້ມີສ່ວນຮ່ວມກັບຊຸມຊົນ ແລະ ຄົນພິການໃນຫຼາຍກິດຈະກຳ ເຊັ່ນ ການຈັດຝຶກອົບຮົມກ່ຽວກັບບັນຫາ ແລະ ຜົນກະທົບຈາກຂີ້ເຫຍື້ອ, ໃຫ້ຂໍ້ມູນກ່ຽວກັບຄວາມສຳຄັນຂອງການປົກປັກຮັກສາສິ່ງແວດລ້ອມ ແລະ ນຳໃຊ້ກິດຈະກຳບັນເທີງທີ່ກ່ຽວຂ້ອງກັບການຫຼຸດຜ່ອນຈຳນວນຂີ້ເຫຍື້ອ, ການແຍກປະເພດຂີ້ເຫຍື້ອ ແລະ ການສ້າງຜະລິດຕະພັນທີ່ເປັນປະໂຫຍດ, ເຮັດໃຫ້ມີລາຍຮັບຈາກວັດສະດຸທີ່ໃຊ້ແລ້ວນຳມາໃຊ້ຄືນໃໝ່ໄດ້ອີກ. ອັນນ້ອງຫັ້ນນະ ອັນເຫັນເພິ່ນເນາະ ອັນເຫັນເພິ່ນເກັບສິ່ງທີ່ວ່າເສດເຫຼືອຈາກຂີ້ເຫຍື້ອ ແລ້ວນ້ອງກໍເລີຍວ່າສົນໃຈ ຢາກເຂົ້າມາເປັນສ່ວນໜຶ່ງນຳເພິ່ນ ວ່າມັກ ຮັກ ມັກໃນການເກັບສິ່ງທີ່ວ່າເສດເຫຼືອມາເຮັດເປັນອັນລາຍໄດ້ຂອງພວກຄົນພິການ. ກິດຈະກຳດັ່ງກ່າວ ພວກເຮົາໄດ້ຊຸກຍູ້ ແລະ ໄດ້ຝຶກອົບຮົມກ່ຽວກັບການຫຼຸດຜ່ອນປະລິມານຂີ້ເຫຍື້ອໃນຊຸມຊົນ ໃຫ້ກັບກຸ່ມພັດທະນາຊຸມຊົນ ແລະ ຄົນພິການ ຜູ້ທີ່ມີຮ່າງກາຍທີ່ມີຄວາມສາມາດປະຕິບັດເຂົ້າໃນໂຄງການນີ້ໄດ້ ໂດຍຜ່ານການເຫັນດີເຫັນພ້ອມຈາກພາກລັດຂັ້ນທ້ອງຖິ່ນ, ກຸ່ມພັດທະນາຊຸມຊົນ ແລະ ຄົນພິການຂອງບ້ານ. ສຳລັບໂຄງການແມ່ນໄດ້ເປັນຜູ້ອຳນວຍຄວາມສະດວກໃຫ້ແຕ່ລະກຸ່ມໄດ້ເຂົ້າຮ່ວມຮັບຟັງ, ຮັບຊົມການສະແດງ ແລະ ໄດ້ຮັບຄວາມຮູ້ກ່ຽວກັບການຄຸ້ມຄອງສິ່ງເສດເຫຼືອໃນຄົວເຮືອນໃຫ້ດີຂຶ້ນ ຈາກອາສາສະໝັກນັກສຶກສາມະຫາວິທະຍາໄລແຫ່ງຊາດຈຳນວນ 25 ຄົນ, ພ້ອມທັງເຂົ້າຮ່ວມການປະກວດຜະລິດຕະພັນເຮັດດ້ວຍສິ່ງເສດເຫຼືອຈາກຊຸມຊົນຕ່າງໆ ສົ່ງເຂົ້າປະກວດ. ສຳລັບຜູ້ເຂົ້າຮ່ວມໂຄງການທັງໝົດແມ່ນອາສາສະໝັກທີ່ເປັນສະມາຊິກເພື່ອຮ່ວມກິດຈະກຳຂອງໂຄງການທຸກຄົນແມ່ນໄດ້ມີການຮັບຮອງຈາກອຳນາດການປົກຄອງບ້ານ ແລະ ພາກສ່ວນກ່ຽວຂ້ອງ, ລວມທັງໝົດມີຈຳນວນຄົນ 150 ຄົນ. ຜູ້ເຂົ້າຮ່ວມແຕ່ລະຄົນໄດ້ໃສ່ເສື້ອຍືດທີເສີດທີ່ມີຄຳຂວັນທີ່ມີຊື່ວ່າ ຄືນລົມຫາຍໃຈສູ່ທຳມະຊາດ Way Back into Natural ເຊິ່ງເປັນການສ້າງຈິດສຳນຶກ ແລະ ສົ່ງເສີມການນຳຂີ້ເຫຍື້ອມານຳໃຊ້ຄືນໃໝ່ ເພື່ອເປັນການຄຸ້ມຄອງຂີ້ເຫຍື້ອທີ່ດີ. ກິດຈະກຳເຜີຍແຜ່ຄັ້ງນີ້ມີສະມາຊິກ ແລະ ຜູ້ເຂົ້າຮ່ວມທົ່ວໆໄປລວມທັງໝົດມີເຖິງ 1,500 ກວ່າຄົນ. ຂອງເຮົາໄດ້ເອົາສິ່ງເສດເຫຼືອ ຄື ໜຶ່ງ ຊອງກາເຟ ມາສານກະເປົາ ມາລ້າງ ມາສານເຮັດກະເປົາ ເຮັດກະຕ່າໃຊ້ ຂາຍກະໄດ້. ເອົາຜ້າເສດມາຫຍິບຜ້າເຊັດຕີນຂາຍ. ແຍກຂີ້ເຫຍື້ອນະ ແມ່ໄດ້ເອົາຜ້າກະຕຸກມາເຮັດ ສານກະເປົາ. ເຮົາໄດ້ໄປຝຶກອົບຮົມເດ້ ເພິ່ນເອົາຜ້າກະຕຸກມາຮຽນໃຫ້ສານກະເປົາ ເຮັດຊອງກາເຟ ສານກະເປົາ ເຮັດສາມຢ່າງວ່າຊີ້ຊະເນາະ. ເຈົ້າ. ໄດ້ສາມຢ່າງ ແລ້ວກໍຫຍິບຜ້າເຊັດຕີນນີ້ ຜ້າເຊັດ ຫຍິບຜ້າເຊັດຕີນນີ້ ກະເປົາກໍໄດ້ຂາຍຂອງນຳເຄື່ອງເສດເນາະ ຜ້າເຊັດຕີນເຮົາກໍເອົາມາຫຍິບຂາຍ ກໍພໍໄດ້ໃຊ້ນ້ຳມັນ ເຮົາກໍໄດ້ພໍໝູນໃຊ້ຢູ່. ພວກນຳບ້ານນຳເມືອງນີ້ ເຂົາເຫັນເຮົາເຮັດ ເຂົາກໍຕ້ອງການຊື້ ຜູ້ເອົາຜູ້ຫ້າຜູ້ 10 ຜືນຫັ້ນນະ ທັງວັດທັງວາເຂົາເຈົ້າກໍຍັງມາຊື້ນຳກັນ. ເນື່ອງໃນໂອກາດງານພິເສດນີ້ ແມ່ນໄດ້ມີການແຂ່ງຂັນເຄື່ອງນຸ່ງທີ່ເຮັດຈາກວັດສະດຸເສດເຫຼືອ ແລະ ຜະລິດຕະພັນທີ່ເຮັດຈາກພລາສຕິກທີ່ຖິ້ມແລ້ວນຳມາປະກວດເພື່ອຊິງລາງວັນ. ດ້ວຍຄວາມສະໝັກໃຈ, ຄວາມສາມັກຄີ ແລະ ຕື່ນຕົວຂອງບັນດາສະມາຊິກກຸ່ມພັດທະນາຊຸມຊົນ ແລະ ຄົນພິການຈາກ 10 ບ້ານ ກໍໄດ້ນຳເອົາຜະລິດຕະພັນຂອງຕົນທີ່ເຮັດຈາກສິ່ງເສດເຫຼືອນຳມາສະເໜີ ແລະ ສະແດງເຖິງຄຸນຄ່າທີ່ເຮັດດ້ວຍສິ່ງເສດເຫຼືອໃຫ້ຜະລິດຕະພັນຂອງຕົນໄດ້ມາດຕະຖານ ແລະ ສາມາດຂາຍເພື່ອສ້າງລາຍຮັບໄດ້. ຜົນການປະກວດແມ່ນກຸ່ມພັດທະນາຊຸມຊົນ ແລະ ຄົນພິການບ້ານຮ່ອງສຸພາບເປັນຜູ້ຊະນະເລີດ. ນອກຈາກນັ້ນ, ຍັງມີກິດຈະກຳສ້າງປຶ້ມຄູ່ມືສຳລັບຊຸມຊົນ. ເນື້ອໃນໃນປຶ້ມຄູ່ມືດັ່ງກ່າວນີ້ ແມ່ນສຸມໃສ່ບົດຮຽນທີ່ເປັນພື້ນຖານສຳລັບຊຸມຊົນ ກ່ຽວກັບການຄຸ້ມຄອງສິ່ງເສດເຫຼືອ ແລະ ນຳມາໃຊ້ຄືນໃໝ່. ຄູ່ມືໄດ້ຖືກພັດທະນາ, ຈັດພິມ ແລະ ແຈກຢາຍ. ຈຸດປະສົງຂອງປຶ້ມຄູ່ມືແມ່ນເພື່ອແນວທາງໃນການຈັດຕັ້ງປະຕິບັດ ແລະ ການຄຸ້ມຄອງໃນຂັ້ນພື້ນຖານ ເພື່ອສ້າງຈິດສຳນຶກ ແລະ ຄວາມຮູ້ກ່ຽວກັບການຄຸ້ມຄອງສິ່ງເສດເຫຼືອໃນຊຸມຊົນ, ໂດຍສະເພາະແມ່ນການຖິ້ມຂີ້ເຫຍື້ອທີ່ບໍ່ຖືກຕ້ອງ ມັນໄດ້ກາຍເປັນບັນຫາຕໍ່ສິ່ງແວດລ້ອມທີ່ເຫັນໄດ້ຊັດເຈນຢູ່ໃນພື້ນທີ່ສາທາລະນະຈຳນວນຫຼາຍ ຈາກການຖິ້ມຂີ້ເຫຍື້ອຊະຊາຍ ແລະ ການຖິ້ມຂີ້ເຫຍື້ອທີ່ຜິດກົດໝາຍ. ກິດຈະກຳຊຸກຍູ້ວົງຈອນຂອງການສະໜັບສະໜູນທາງດ້ານເສດຖະກິດແມ່ນ ໄດ້ຖືກສ້າງຂຶ້ນຈາກການປັບປຸງການຄຸ້ມຄອງສິ່ງເສດເຫຼືອ ໂດຍນຳເອົາຫຼັກການ, ແນວຄວາມຄິດ ແລະ ຄວາມສຳຄັນການມີສ່ວນຮ່ວມຈາກຊຸມຊົນ, ໂດຍການສ້າງຕັ້ງກຸ່ມພັດທະນາຊຸມຊົນ ແລະ ຄົນພິການຂຶ້ນໃນແຕ່ລະບ້ານ. ຈຸດເລີ່ມຕົ້ນແມ່ນຈັດຕັ້ງກິດຈະກຳກ່ຽວກັບການແຍກຂີ້ເຫຍື້ອ. ແຕ່ລະຊຸມຊົນແມ່ນໄດ້ມີຂໍ້ຕົກລົງແຕ່ງຕັ້ງກຸ່ມ ກຸ່ມລະ 10 ຄົນຕໍ່ໜຶ່ງບ້ານ, ລວມ 10 ບ້ານໃນຫ້າຕົວເມືອງທີ່ນະຄອນຫຼວງວຽງຈັນ ເພື່ອສ້າງຈິດສຳນຶກໃຫ້ແຕ່ລະບ້ານມີການຄຸ້ມຄອງສິ່ງເສດເຫຼືອໃນຊຸມຊົນ, ຈັດສັນສະຖານທີ່ເກັບຂີ້ເຫຍື້ອທີ່ສາມາດນຳມາໃຊ້ຄືນ ແລະ ນຳມາປະຍຸກຄືນໃໝ່ ແລະ ມີການສ້າງຕັ້ງທະນາຄານຂີ້ເຫຍື້ອໂດຍການເປີດບັນຊີທະນາຄານໃຫ້ແຕ່ລະກຸ່ມເພື່ອສະໜັບສະໜູນໃນຈຳນວນເງິນ 5% ຈາກມູນຄ່າໂຄງການທັງໝົດໃຫ້ແຕ່ລະກຸ່ມ ເພື່ອເປັນການຊື້ຂີ້ເຫຍື້ອຈາກພົນລະເມືອງໃນຊຸມຊົນຂອງບ້ານ ແລະ ນຳໄປເປັນກອງທຶນ ຫຼື ນຳໃຊ້ເຂົ້າໃນການຊື້ອຸປະກອນເພື່ອມາປັບດັດນຳໃຊ້ເປັນເຄື່ອງມື ແລະ ສ້າງເປັນຜະລິດຕະພັນໃຫ້ກາຍເປັນສິນຄ້າຂາຍໄດ້. ການສ້າງຄວາມອາດສາມາດ ໄດ້ມີການນຳສະເໜີກົດໝາຍຫຼາຍສະບັບທີ່ກ່ຽວຂ້ອງກ່ຽວກັບການຖິ້ມຂີ້ເຫຍື້ອອັນຕະລາຍທີ່ເກີດຈາກສິ່ງເສດເຫຼືອທີ່ເປັນພິດ ແລະ ການນຳສະເໜີປະເພດຂີ້ເຫຍື້ອແຕ່ລະຊະນິດ, ແນະນຳວິທີການນຳກັບມາໃຊ້ຄືນໃໝ່ ເພື່ອພັດທະນາຊຸມຊົນໃຫ້ມີຊີວິດການເປັນຢູ່ທີ່ດີ, ສະອາດ ແລະ ມີສຸຂະພາບແຂງແຮງ. ການສ້າງລາຍຮັບໃຫ້ຊຸມຊົນ ໄດ້ສ້າງວິດີໂອເພື່ອແນະນຳວິທີການເຮັດຫັດຖະກຳຈາກຂີ້ເຫຍື້ອຢາງພລາສຕິກ ເພື່ອເປັນການແນະນຳການສອນໃນການເຄື່ອນໄຫວໃນກິດຈະກຳຝຶກອົບຮົມກ່ຽວກັບການເຮັດຫັດຖະກຳ, ຫັນເອົາສິ່ງເສດເຫຼືອນຳມາເປັນຜະລິດຕະພັນສາມາດຂາຍເພື່ອສ້າງເປັນລາຍຮັບ. ທັງນີ້ກໍເປັນການຊຸກຍູ້ໃຫ້ຄົນພິການໄດ້ຫັນປ່ຽນຊີວິດປະຈຳວັນ. ກ່ຽວກັບການຝຶກອົບຮົມຫັດຖະກຳ ກໍແມ່ນໄດ້ຮັບການສົ່ງເສີມໂດຍການສະໜັບສະໜູນຈາກກຸ່ມຜູ້ທີ່ມີປະສົບການ, ມີທັກສະທາງດ້ານຫັດຖະກຳ ແລະ ງານສີມືທີ່ດີ ເຂົ້າມາເປັນຄູຝຶກເພື່ອສອນ ແລະ ໃຫ້ຄຳແນະນຳໃນການເຮັດຮ່ວມກັນ, ພ້ອມທັງໄດ້ມີການພັດທະນາຮູບແບບວິທີການ ການຫັນຂີ້ເຫຍື້ອທີ່ຖິ້ມແລ້ວມາເປັນຜະລິດຕະພັນໃໝ່ ແລະ ສາມາດພັດທະນາປັບດັດສິ່ງເສດເຫຼືອໃຫ້ໄດ້ມາດຕະຖານ. ຜົນໄດ້ຮັບຈາກໂຄງການ. ກິດຈະກຳຂອງໂຄງການນີ້ສາມາດຫຼຸດຜ່ອນຈຳນວນຂີ້ເຫຍື້ອໃນຊຸມຊົນໄດ້ເຖິງ 70%. ຖ້າວ່າພວກເຮົາ ສົມທຽບຈຳນວນຂີ້ເຫຍື້ອກ່ອນທີ່ຈະມີໂຄງການ, ຈຳນວນຂີ້ເຫຍື້ອໃນຊຸມຊົນຫຼັງຈາກການປະຕິບັດໂຄງການນີ້ ຖືວ່າການຈັດການຂີ້ເຫຍື້ອໃນຊຸມຊົນພາຍຫຼັງການຈັດຕັ້ງປະຕິບັດໂຄງການນີ້ ຖືວ່າໄດ້ຮັບຜົນດີ. ກຸ່ມພັດທະນາຊຸມຊົນຄົນພິການ ແລະ ປະຊາຊົນໃນເຂດບ້ານເປົ້າໝາຍຂອງໂຄງການ ໄດ້ມີສະຕິໃນການປົກປັກຮັກສາສິ່ງແວດລ້ອມຫຼາຍຂຶ້ນ, ຍົກສູງບົດບາດຂອງຄົນພິການໄດ້ເພີ່ມທະວີໃນການນຳພາການປ່ຽນແປງພຶດຕິກຳ, ຊຸກຍູ້ຊຸມຊົນຮ່ວມກັນແກ້ໄຂບັນຫາຂີ້ເຫຍື້ອ ແລະ ສ້າງເສດຖະກິດຮອບວຽນຈາກສິ່ງເສດເຫຼືອໄປສູ່ເສດຖະກິດທີ່ສະໜັບສະໜູນຊຸມຊົນສະອາດໃນການດຳລົງຊີວິດໃຫ້ມີຄຸນນະພາບດີຂຶ້ນ. ໂຄງການນີ້ແມ່ນໄດ້ຮັບທຶນຂະໜາດນ້ອຍຈາກໂຄງການ GEF SGP Lao PDR Proposal OP 7. ທັງໝົດນັ້ນ, ສະມາຄົມຄົນພິການເມືອງໄຊເສດຖາ SDDPA ແມ່ນເປັນຜູ້ນຳຫຼັກໃນການຈັດຕັ້ງປະຕິບັດ ແລະ ຄຸ້ມຄອງໂຄງການ. ໂດຍໂຄງການດັ່ງກ່າວນີ້ກໍຍັງໄດ້ມີຜູ້ຊ່ຽວຊານຈາກພາກລັດ, ຈາກກົມ ແລະ ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ພ້ອມດ້ວຍສະມາຄົມ ແລະ ກຸ່ມພັດທະນາຊຸມຊົນ ແລະ ຄົນພິການມີ 10 ກຸ່ມ ແລະ ປະຊາຊົນອີກ 1,500 ກວ່າຄົນ ຈາກຫ້າຕົວເມືອງໃນນະຄອນວຽງຈັນ ໄດ້ເຂົ້າຮ່ວມ ແລະ ປະກອບສ່ວນປູກຈິດສຳນຶກກ່ຽວກັບການຄຸ້ມຄອງຂີ້ເຫຍື້ອແບບຍືນຍົງ.